ອາກາດຮ້ອນໆແບບນີ້ ກິນເມນູຂອງຫວານອີກແລ້ວທຸກຄົນ. ຂອງຫວານນີ້ວ່າຊິເຮັດກະແລັມ ໃສ່ໝາກພ້າວ ໃສ່ກ້ວຍ ໃສ່ກະທິນຳ ປັ່ນລວມກັນ ປັ່ນໄປປັ່ນມາເລີຍ ບໍ່ຢາກເປັນກະແລັມຊ້ຳທຸກຄົນ ຢາກເປັນຂະໜົມຫວານ. ອາສາ ມື້ນີ້ຊິມາເຮັດຂະໜົມຫວານ. ເຫັນໃນຄລິບເພິ່ນເຮັດ ເພິ່ນໃສ່ກ້ວຍ ແຕ່ວ່າເຮົາມີໝາກພ້າວ ເຮົາກໍເລີຍເອົາໝາກພ້າວມາໃສ່ນຳກັນ. ວ່າຊິປັ່ນແຕ່ໝາກພ້າວກັບກ້ວຍ ກໍເລີຍປັ່ນບໍ່ໄປ ກໍເລີຍໃສ່ກະທິນຳ. ຈາກນັ້ນແລ້ວກໍໃສ່ນ້ຳຕານທີ່ວ່າເຮົາຕົ້ມໄວ້ ເອົາມາປັ່ນປົນກັນ ຈັ່ງຊິປັ່ນໄປ ຊັ້ນໆປັ່ນບໍ່ໄປຊ້ຳ. ພໍດີມີຖ້ວຍຟອຍ ພໍດີຖ້ວຍຟອຍໂຕນີ້ວ່າຊິເຮັດຖາດໄຂ່ ແຕ່ວ່າບໍ່ເປັນຖາດໄຂ່ຈັກເທື່ອ ເພາະວ່າບໍ່ມີແປ້ງຖາດໄຂ່ ກໍເລີຍຊິມາເຮັດເຄ້ກກ້ວຍກ່ອນຊະ. ມື້ນີ້ຈັກຊິມາລອງວ່າຊິເປັນຈັ່ງໃດ ເບິ່ງເຮັດໄດ້ຫ້າຈອກ. ເບິ່ງຕອນເປີດອອກ ອ້າວ ໜ້າຕາຊິລ່ຳແດ່ເດີທຸກຄົນ ແຕ່ວ່າແຊບຢູ່. ເວລາກິນເຮົາຕ້ອງເອົາໜ້າມັນອອກກ່ອນ ເພາະວ່າໜ້າມັນເຂັ້ມຫຼາຍ ເຂັ້ມຢູ່ ແຕ່ວ່າເວລາເຮັດແລ້ວນະ ກິ່ນຫອມໆ ຫອມໝາກພ້າວ ຫອມກ້ວຍ. ດຽວເຮົາຊິມາລອງຊີມເບິ່ງວ່າມັນຊິແຊບສ່ຳໃດ. ສຳລັບໜ້າຂອງເຄ້ກເຮົາທີ່ວ່າມັນໃໝ່ໆ ໂຕນີ້ເຮົາກໍຊິຕັກອອກເລີຍ ເພາະວ່າໜ້າມັນໃໝ່ເກີນ. ສຳລັບລົດຊາດຂອງເຄ້ກກ້ວຍກໍຊິບໍ່ຫວານປານໃດ ຊ່ຳຫວານພໍດີອ່ອຍມ້ອຍເລີຍ. ເວລາຫຍ້ຳນີ້ກໍກຸບກອບດີ ເພາະວ່າເປັນເນື້ອຂອງໝາກພ້າວ ເຮົາປັ່ນແບບບໍ່ລະອຽດປານໃດ ກໍຊິໄດ້ຫຍ້ຳຕອນໝາກພ້າວນຳ ແຊບໆ ກິນຮ້ອນໆແຮງແຊບ. ໂຕນີ້ເຮົາຊິເບິດຢູ່ສອງຖ້ວຍມື້ນີ້. ຈັກແມ່ນເພິ່ນເອີ້ນເຄ້ກກ້ວຍ ຫຼືວ່າເອີ້ນອີ່ຫຍັງເນາະ ເພາະວ່າສູດນີ້ບໍ່ໄດ້ໃສ່ແປ້ງ ເຮັດຕາມໃຈເລີຍ.